ປັນທີ່ຮືຮາເມື່ອ ສປປ ລາວ ຄົ້ນພົບປາສາດຫີນແຫ່ງໃໝ່. ຜູ້ທີ່ຄົ້ນພົບນີ້ກໍບໍ່ແມ່ນນັກວິຊາການແຕ່ຢ່າງໃດ, ກໍເປັນພວກໄປເລາະໄປທ່ຽວປ່າທ່ຽວດົງນີ້ລະພີ່ນ້ອງ. ໄປພໍ້ປາສາດຫີນຫຼັງດຽວທີ່ກໍ່ສ້າງດ້ວຍອິດເນາະ ແລະກໍມີກຳແພງອ້ອມຮອບກໍ່ສ້າງດ້ວຍຫີນສິລາແລງ, ເປັນຫີນຊະນິດດຽວກັນທີ່ກໍ່ສ້າງປາສາດຫີນວັດພູຈຳປາສັກ ແລະກະຫີນຊະນິດດຽວກັນກັບປາສາດຕາກະໄບ ຕາຄວາຍບໍ ຕາມື່ນທົມບໍ ແລະກະອັງກໍວັດ ອັງກໍທົມຂອງຂະເໝນຫັ້ນນະ. ມັນເປັນສິລະປະຂອມເນາະທຸກຄົນ. ແຕ່ວ່າປາສາດຫີນກໍ່ດ້ວຍອິດໂຕນີ້ນີ້ ຍັງບໍ່ຟັນທົງເດີວ່າເປັນສິລະປະຂອງອີ່ຫຍັງ, ເພາະວ່າຕາມສະໄຕການກໍ່ສ້າງແລ້ວ ມັນຈະມີໜອງນ້ຳຢູ່ທາງໜ້າພີ່ນ້ອງ. ມັນຈະມີໜອງນ້ຳໃຫຍ່ໆ ແລ້ວກໍມີປາສາດ ມີກຳແພງອ້ອມຮອບ ແລ້ວກໍລາຍລ້ອມດ້ວຍປາສາດເລັກໆນ້ອຍໆຕາມມາ. ທັງນີ້ກໍບໍ່ທັນໄດ້ຄົ້ນພົບເນາະວ່າມີຫຼັກຖານອື່ນໆອີກຫຼືບໍ່, ເພາະວ່າຕາມທີ່ເບິ່ງເນາະ ກໍມີແຕ່ຮູບທີ່ຜູ້ທີ່ຄົ້ນພົບຖ່າຍລົງມາ ກໍຊິມີທັງປະຕູທາງເຂົ້າຈັ່ງຊີ້ນະ ເປັນຫີນເປັນແທ່ງເລີຍພີ່ນ້ອງ. ກໍສາມາດບົ່ງບອກໄດ້ວ່າ ມັນເປັນຕັ້ງແຕ່ສະໄໝບູຮານພຸ້ນແຫຼະ. ແຕ່ໃດໆກໍໜ້າຈະມີນັກວິທະຍາສາດ ຫຼືວ່ານັກໂບລານເນາະ ວັດຖຸເຂົ້າມາກວດສອບອີກເທື່ອໜຶ່ງ. ປາສາດນີ້ຊື່ວ່າປາສາດຫີນໜອງຖາດ ທຸກຄົນ ຢູ່ເມືອງສຸຂຸມາ ແຂວງຈຳປາສັກ. ທາງໄປນີ້ກໍ ໂອ້ຍ ສົມບຸກສົມບັນພໍສົມຄວນເນາະ. ຊ່ວງນີ້ກໍທ້າຍຝົນແລ້ວ ທາງກໍເປັນຊິເລະໆແດ່ໜ້ອຍໜຶ່ງ. ແຕ່ວ່າໃດໆກໍເນາະທຸກຄົນ ແອດມິນເປັນຫ່ວງຫຼາຍໆເນາະ ນຳອອກຕົນຍາດໂຍມຜູ້ທີ່ສັດທາຫັ້ນນະ ຢ່າຟ້າວໄປຈຸດທູບຈຸດທຽນຂໍເລກເພິ່ນເດີພີ່ນ້ອງເອີຍ ໃຫ້ເພິ່ນເຂົ້າໄປກວດສອບສາກ່ອນເດີ.